ຈົ້າໜ້າທີ່ໜອງຄາຍຈັບໂຕສາວລາວທີ່ລັກລອບຂົນຢາອີ 100,000 ກວ່າເມັດຂ້າມໄປໄທ. ຍິງສາວຄົນລາວອາຍຸພຽງ 23 ປີ ພະຍາຍາມຊຸກເຊື່ອງຢາເສບຕິດເພື່ອທີ່ຈະນຳຂ້າມຊາຍແດນໄປຍັງປະເທດໄທ, ແຕ່ຖືກເຈົ້າໜ້າທີ່ໄທສະກັດໄວ້ໄດ້ຄາດ່ານໜອງຄາຍ, ໄດ້ກວດພົບຢາເສບຕິດໃນລົດເປັນມູນຄ່າ 50 ລ້ານບາດ. ມື້ນີ້ນ້ຳອົບຈະມາລາຍງານໃຫ້ຟັງ ໃນວັນທີ 11 ພຶດສະພາ 2025 ເວລາປະມານ 2 ໂມງ 30 ນາທີ ທີ່ດ່ານສຸລະກາກອນໜອງຄາຍ ບໍລິເວນຂົວມິດຕະພາບໄທລາວແຫ່ງທີ 1. ເຈົ້າໜ້າທີ່ສຸລະກາກອນຮ່ວມກັບໜ່ວຍງານຄວາມໝັ້ນຄົງແຂວງໜອງຄາຍ ຈັບກຸມຍິງສາວຄົນລາວໜຶ່ງຄົນ ພ້ອມຂອງກາງຢາເສບຕິດປະເພດຢາອີກວ່າ 137,000 ເມັດ, ລວມມູນຄ່າກວ່າ 55 ລ້ານບາດ ທີ່ເຊື່ອງຊ້ອນມາໃນລົດສ່ວນຕົວຂະນະເດີນທາງຂ້າມໄປປະເທດໄທ. ໂດຍເຈົ້າໜ້າທີ່ແຈ້ງໃຫ້ຮູ້ວ່າ ມີລົດເກັງໂຕໂຍຕ້າ ວີອອສ ທະບຽນກຳແພງນະຄອນ ຂ້າມມາຈາກຝັ່ງ ສປປ ລາວ ເຊິ່ງມີພິລຸດ. ເຈົ້າໜ້າທີ່ຈຶ່ງຂໍກວດຄົ້ນພາຍໃນລົດ, ພົບກະເປົາພາຍສອງໃບ ແລະ ກະເປົາເປ້ອີກໜຶ່ງໃບ ວາງຢູ່ດ້ານຫຼັງ. ເມື່ອເປີດອອກພົບຢາອີບັນຈຸໃນຖົງພລາສຕິກ 139 ຖົງ. ເຈົ້າໜ້າທີ່ຈຶ່ງຍຶດຂອງກາງໄວ້ ແລະ ຄວບຄຸມຕົວຜູ້ຕ້ອງຫາ ຄືນາງນ້ຳຫວານ ອາຍຸ 23 ປີ, ສັນຊາດລາວ ເພື່ອດຳເນີນຄະດີທາງກົດໝາຍ. ຈາກການສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າ ຖືກຊາຍໜຸ່ມຄົນລາວນຳກັນຈ້າງໃຫ້ຂັບລົດນຳຢາເສບຕິດໄປສົ່ງທີ່ລານຈອດລົດຫ້າງສັບພະສິນຄ້າແຫ່ງໜຶ່ງໃນຕົວເມືອງໜອງຄາຍ, ໂດຍຈະໄດ້ຮັບຄ່າຈ້າງ 10,000 ບາດເມື່ອກັບໄປປະເທດລາວ ແລະ ຕອນນີ້ກໍຢູ່ລະຫວ່າງຂະຫຍາຍຜົນຫາເຄືອຂ່າຍເພີ່ມເຕີມ. ທຸກທ່ານຄິດເຫັນແນວໃດກັບເລື່ອງນີ້? ຮ່ວມສະແດງຄວາມຄິດເຫັນກັນເຂົ້າມາໄດ້. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.